ຈະໄປທ່ຽວມາເລເຊຍ ເບິ່ງຄລິບນີ້ເລີຍ. ຄລິບນີ້ແມ່ນເຈນບິນຕົງຈາກວຽງຈັນໄປກົວລາລັມເປີ ໂດຍໃຊ້ສາຍການບິນຂອງແອເອເຊຍ ຈະເປັນຖ້ຽວ 9 ໂມງເຊົ້າ ເຊິ່ງແອັບທີ່ຈອງປີ້ຍົນຈະເປັນແອເອເຊຍມູຟໂຕນີ້ເດີ. ໃຊ້ເວລາເກືອບ 2 ຊົ່ວໂມງ ກໍມາຮອດ KL ເທີມິນອລ 2 ຈະເປັນສະເພາະສາຍການບິນແອເອເຊຍ ແລະ ເວລາຢູ່ປະເທດມາເລເຊຍຈະໄວກ່ອນປະເທດລາວ 1 ຊົ່ວໂມງ. ສ່ວນຂາກັບແມ່ນເຮົາຈະຈອງຮອບ 8 ໂມງເຊົ້າ ເພາະວ່າຈາກໃນຕົວເມືອງມາສະໜາມບິນແມ່ນ 1 ຊົ່ວໂມງ ເຮົາຕ້ອງໄດ້ມາກ່ອນປະມານ 4 ໂມງເຊົ້າ ແລະ ຕອນກັບເຮົາຕ້ອງໄດ້ໄປປ່ຽນຍົນຢູ່ທີ່ດອນເມືອງເດີ ເພາະວ່າມັນບໍ່ມີຖ້ຽວບິນຕົງ. ເມື່ອມາຮອດແລ້ວ ແນະນຳໃຫ້ໄປແລກເງິນຢູ່ທີ່ຫ້າງເດີ ມັນຈະໄດ້ລາຄາດີ. ເປັນສະກຸນລິງກິດ ເຈນແລກ 100 ດອນລາ ເທົ່າກັບ 390 ລິງກິດ. ຄ່າໃຊ້ຈ່າຍພວກນ້ຳ ອາຫານ ຫຼືວ່າພວກຂະໜົມອີ່ຫຍັງຕ່າງໆ ຈະສ່ຳກັບກຸງເທບເລີຍ. ເຈນຊື້ພວກນ້ຳອີ່ຫຍັງກິນກໍຢູ່ທີ່ປະມານ 8 ຫາ 13 ລິງກິດ. ການໄປການມາກໍສະດວກ ສາມາດໃຊ້ແອັບແກັບເອີ້ນລົດກໍໄດ້ ຫຼືວ່າໃຜຈະໄປຂຶ້ນລົດໄຟຟ້າກໍໄດ້ເດີ. ໄປໂຄດງ່າຍເລີຍທຸກຄົນ. ຢູ່ນີ້ເຂົາເຈົ້າຈະໃຊ້ພາສາອັງກິດເປັນສ່ວນຫຼາຍ. ສ່ວນອາຫານຈະຄ້າຍໆຂອງບ້ານເຮົາເນາະ ແຕ່ເຂົາເຈົ້າຈະກິນເຜັດ ແລະກະສົ້ມ ແລະບາງອັນກໍມີເປັນພວກເຄື່ອງເທດ. ເຊິ່ງເຈນມາມາເລເຊຍຄັ້ງແລກກໍຮູ້ສຶກປະທັບໃຈ ແລະກະຍັງເລາະບໍ່ທົ່ວເລີຍ ເພາະວ່າຈຸດປະສົງທີ່ເຮົາມາຄັ້ງນີ້ກໍຄືມາທ່ຽວງານ Water Music Festival ຂອງມາເລເຊຍ. EP ຕໍ່ໄປຈະມາແນະນຳໂຮງແຮມທີ່ຢູ່ໃນຕົວເມືອງ ສາມາດຍ່າງໄປຫຼິ້ນໄດ້.